ວັນເນົາເປັນວັນທີ 2 ເຊິ່ງເປັນມື້ທີ່ຢູ່ລະຫວ່າງກາງປີເກົ່າ ແລະ ປີໃໝ່. ປະຊາຊົນລາວໄດ້ຖືວັນດັ່ງກ່າວນີ້ວ່າເປັນວັນພັກຜ່ອນ ແລະ ຈັດກິດຈະກຳມົງຄຸນ ເພື່ອເປັນການສະສົມຄວາມດີ ເພື່ອກະກຽມຕ້ອນຮັບປີໃໝ່ລາວ ຕາມຄວາມເຊື່ອຖືທີ່ເຄີຍປະຕິບັດກັນມາ. ໃນມື້ທີ 2 ຂອງການສະເຫຼີມສະຫຼອງບຸນປີໃໝ່ລາວ ເອີ້ນກັນວ່າວັນເນົາ, ໂດຍປະຊາຊົນຕາມຄວາມເຊື່ອກັນມາວ່າ ໃນມື້ວັນເນົາເປັນມື້ຢູ່ລະຫວ່າງກາງປີເກົ່າ ແລະ ປີໃໝ່. ມື້ດັ່ງກ່າວສ່ວນຫຼາຍແມ່ນຖືເອົາເປັນວັນພັກຜ່ອນ ແລະ ນິຍົມກັນທຳບຸນຕັກບາດ, ຖວາຍສັງຄະທານແດ່ພະສົງສາມະເນນ. ບາງຄົນກໍນິຍົມກັນປ່ອຍສັດ ເຊັ່ນວ່າການປ່ອຍນົກ, ປ່ອຍປາ ແລະ ສັດອື່ນໆ ຕາມຄວາມເຊື່ອຂອງໃຜລາວ. ສຳລັບກິດຈະກຳໃນວັນເນົາ ການສະເຫຼີມສະຫຼອງປີໃໝ່ລາວນີ້ ຊາວລາວນິຍົມກໍ່ກອງຊາຍ, ຕົບແຕ່ງປະດັບປະດາດ້ວຍທຸງສາສະໜາ ແລະ ປັກຮູບສັດລາສີຕາມປີເກີດນັ້ນ ໄວ້ຕາມວັດວາອາຮາມ ຫຼື ສະຖານທີ່ເໝາະສົມ, ມີເງື່ອນໄຂເພື່ອອຸທິດສ່ວນກຸສົນໃຫ້ແກ່ບັນພະບຸລຸດ, ກໍເປັນອີກສິ່ງໜຶ່ງທີ່ສຳຄັນທີ່ຊາວລາວນິຍົມ ແລະ ເຄີຍປະຕິບັດສືບທອດກັນມາ. ເຊິ່ງປີນີ້ວັນເນົາຖືກກັບມື້ແຮມ 13 ຄ່ຳ ເດືອນ 5 ລາວ, ກົງກັບວັນພຸດທີ 15 ເມສາ 2026. ເນື່ອງດ້ວຍປີໃໝ່ລາວໃນປີນີ້ ມື້ທີ 2 ນັ້ນ ວັນເນົາ ຖ້າຕາມປະຕິທິນເຂົາເອີ້ນວ່າວັນຢູ່ລະຫວ່າງປີເກົ່າປີໃໝ່ ຫຼື ວັນວ່າງຈາກປີເກົ່າປີໃໝ່ ກຽມຈະຂຶ້ນສູ່ປີໃໝ່ ແລະ ສົ່ງທ້າຍປີເກົ່າ ວັນເນົາ. ໂດຍສະເພາະຕາມຄະຕິບູຮານເພິ່ນນັ້ນ ວັນເນົານັ້ນເພິ່ນນິຍົມໄດ້ເຮັດສົມມາຄາລະວະຜູ້ເຖົ້າຜູ້ແກ່ ຊວນລູກຊວນຫຼານຢູ່ຕາມບ້ານຕາມເຮືອນ ເພື່ອເປັນສິລິມົງຄຸນ ອັນນີ້. ໂດຍສະເພາະການຫົດສົງຜູ້ເຖົ້າຜູ້ແກ່ນັ້ນ ຕາມປະເພນີນິຍົມນັ້ນ ເພິ່ນອະນຸຍາດ ເພິ່ນຂໍສົມມາຄາລະວະຜູ້ເຖົ້າຜູ້ແກ່ ໂດຍສະເພາະລູກຫຼານຕະຫຼອດປີໄປບໍ່ສ້າງຍ່າງບໍ່ງາມ ອາດຈະກາຍໜ້າກາຍຕາໄປ ເພິ່ນຫ້າມໄປເຮັດວຽກອັນອື່ນ. ຖ້າທາງປະເພນີພາກເໜືອຫຼວງພະບາງຄືວັນເນົາ ວັນເນົາ ວັນຢູ່ລະຫວ່າງປີເກົ່າປີໃໝ່ ວັນວ່າງນັ້ນ. ດັ່ງນັ້ນ ການຫົດສົງຂອງຄູບາອາຈານກໍດີ ໂດຍສະເພາະເຮົາຍັງເຂົ້າໃຈວ່າເວລາປີໃໝ່ແລ້ວ ພະສົງເພິ່ນປົດສິນ ເພິ່ນບໍ່ຖືສິນ ອັນນີ້ກໍບໍ່ແມ່ນເນາະ. ກໍຄືຄູບາອາຈານເພິ່ນຍັງຖືສິນປົກກະຕິຢູ່ ແຕ່ເຮົາເມື່ອຮອດເດືອນ 5 ຟ້າໃໝ່ ມື້ສັງຂານ ລ່ວງສັງຂານຂຶ້ນກໍດີນັ້ນ ເຮົາຂໍສົມມາຄາລະວະຜູ້ເຖົ້າຜູ້ແກ່ ແລະ ຂໍຫົດສົງອະນຸຍາດຈາກເພິ່ນກ່ອນ ເຮົາຈະຫົດຈະສົງໄດ້. ໂດຍສະເພາະນ້ຳຫົດນ້ຳສົງນັ້ນ ບູຮານປະເພນີເພິ່ນນິຍົມເອົານ້ຳສະອາດບໍລິສຸດ ນ້ຳອົບນ້ຳຫອມ ທີ່ມີກິ່ນຫອມຈາກໄມ້ແກ່ນຈັນ ຈາກໄມ້ຈັນຫອມ ມາບົດ ແລ້ວກໍມາສີໃຫ້ເກີດຫອມ ເປັນນ້ຳທີ່ເປັນສິລິມົງຄຸນ ຫົດຜູ້ເຖົ້າຜູ້ແກ່ເພື່ອເປັນສິລິມົງຄຸນ. ການຫຼິ້ນປີໃໝ່ນີ້ ກໍຂໍໃຫ້ຫຼີກລ່ຽງຈາກນ້ຳສີ ນ້ຳເປິເປື້ອນ ນ້ຳບໍ່ສະອາດ ຫຼືວ່າການຫົດສົງແບບບໍ່ຖືກຕ້ອງຕາມຮີດຄອງປະເພນີ ເຊັ່ນວ່າການແກວ່ງໃສ່ກັນ ການດຶກໃສ່ກັນ ຫຼືຜູ້ເຖົ້າຜູ້ແກ່ກໍໄປ ກໍໂດຍບໍ່ອະນຸຍາດເພິ່ນດຶກໃສ່ແຮງໆ ອັນນີ້ກໍຖືວ່າເຮົານັ້ນບໍ່ສົມມາຄາລະວະ ແທນທີ່ຈະໄດ້ບຸນໄດ້ກຸສົນເພີ່ມ ແທນທີ່ເພິ່ນຈະໃຫ້ອະໂຫສິກຳ ອາດຈະເປັນບາບເປັນກຳຕິດຕົວເຮົາໄປກໍມີ. ໃຊ້ນ້ຳສະອາດບໍລິສຸດ ຂໍຫົດຂໍສົງຊຶ່ງກັນແລະກັນ. ນອກຈາກກິດຈະກຳຕ່າງໆທີ່ເຄີຍຈັດຕັ້ງປະຕິບັດກັນມາຂອງວັນເນົາແລ້ວ, ຍັງມີບາງພື້ນທີ່ນິຍົມການຈັດຂະບວນແຫ່ ເຊັ່ນຂະບວນແຫ່ຂອງນາງສັງຂານ. ປີນີ້ນາງສັງຂານແມ່ນນຸ່ງຖືປະດັບດ້ວຍດອກບົວຫຼວງ ແລະ ແກ້ວລາຍ, ມືເບື້ອງຂວາຖືຫອກສາມງ່າມ ແລະ ມືເບື້ອງຊ້າຍຖືທະນູ, ໂດຍນຳໃຊ້ໝູເປັນພາຫະນະ. ພ້ອມນັ້ນຍັງມີການສະແດງສິລະປະພື້ນບ້ານ ສ້າງຄວາມຄຶກຄື້ນ ແລະ ດຶງດູດນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ ໃຫ້ມາຮ່ວມສຳຜັດວັດທະນະທຳລາວອັນງົດງາມ.